ທັກທາຍສະບາຍດີເດີພໍ່ແມ່ພີ່ນ້ອງ. ສາວນາງກະຊິລົງມາຊື້ເງິນທີ່ມີທາງແມ່ໃຫຍ່ໃຈດີເພິ່ນເນາະ ຝາກປະໄວ້ນຳສາວນາງເລັກໆນ້ອຍໆ. ສາວນາງກະເລີຍຊິມາເບິ່ງແຖວນີ້ແຫຼະພໍ່ແມ່ພີ່ນ້ອງ ມາຫາເບິ່ງແນວຢູ່ແນວກິນ ປາກະປອກປາກະປ໋ອງ ເປັນໄຂ່ແຫຼະເນາະ. ນາງຊິ ມັນເປັນຈັ່ງໃດ ມັນຄືເນົ່າ ໄຂ່ເນົ່າ ຕອນນີ້ຕ້ອງໄດ້ປ່ຽນອອກ. ນາງຊິເອົາໄຂ່ ແລ້ວກະມີປາກະປ໋ອງນຳ. ນະ ຊິຊື້ປາກະປ໋ອງ. ແມ່ຄ້າເອີຍ ຊິຂາຍຢູ່ບໍ່? ຄືເນົ່າແທ້ອັນນີ້. ນາງຊິເອົາໄຂ່ ແລ້ວກະເອົາປາກະປ໋ອງ ແລ້ວກະເອົາຫຍັງ ເອົາໝີ່ ພໍ່ແມ່ພີ່ນ້ອງ. ນາງຊິເອົາໝີ່. ຂາຍໄປໄດ້ນີ້ ກໍ 3000. ໄຂ່ຊະບັນໜັງ ຕາແອັກ ອອກ ເອົາແຕະໜຶ່ງ. ໄປແມ່ ເອົາແຫງອັນນີ້ອອກບໍ່? ກຳລັງຊິ ນາງກະຊິຊື້ເຫັດນຳເມືອໃຫ້ເພິ່ນ ເພາະເພິ່ນໄດ້ແກງນຳ ປາກະປ໋ອງ ຜົງຊູລົດ ແລ້ວກະຊື້ໄຂ່ກັບມາມ່າ. 290. ເອົາຫຍັງອີກ? ຍັງ 10,000. ເອົາຫຍັງ? ນົມບໍ? ເອົານົມບໍ? ແລ້ວກະ 10,000. ໂອ້ຍ 10,000 ຂວດນ້ອຍ ນີ້ຮະ. ເປັນ 300,000 ຄື 300,000 ໃຊ່ໄໝ? ນີ້ ແມ່ຄ້າກໍທ້ອງໂປ້ງ. ເບິ່ງ ເອົາທຸກຢ່າງເລີຍ ປ້າຊິແບ່ງເດີ ແບ່ງ. ອັນນັ້ນຈຸໜຶ່ງ ເຈົ້າໜຶ່ງ ເຈົ້າໜຶ່ງ ເຈົ້າໜຶ່ງ. ໂອເຄ ໂອເຄ. ເຫຼືອ 20,000 ກີບ ພໍ່ແມ່ພີ່ນ້ອງ ສາວນາງກະຕິດໄປໃຫ້ໃຜ. ພໍ່ແມ່ພີ່ນ້ອງ ສາວນາງຊິໄປຫາຍາຍແກ້ວ ອັນນີ້ໄປຫາລາວ ພໍ່ແມ່ພີ່ນ້ອງ. ອັນນີ້ເຂົ້າແຖມ ເຂົ້າແຖມ ສາວນາງ ເພິ່ນ ຮ້ານຄ້າເພິ່ນແຖມເດ້. ສາວນາງກໍມີຫຍັງ ມີຂະໜົມຊື້ໄປໃຫ້ຫຼານເພິ່ນ ແລ້ວກໍມີໝາກເຜັດ ມີປາກະປ໋ອງ ມີແປ້ງນົວ ມີເຫັດເຂັມ ພໍ່ແມ່ພີ່ນ້ອງ ແລ້ວກໍມີໄຂ່ເນາະ. ສາວນາງກໍຊິໄປໃຫ້ທາງຍາຍແກ້ວລາວ ພໍ່ແມ່ພີ່ນ້ອງ ເງິນທາງແມ່ໃຫຍ່ໃຈດີເພິ່ນຢູ່ທາງພຸ້ນແຫຼະ ເພິ່ນໃຫ້ສາວນາງຊື້ອັນນີ້ ເພື່ອໄດ້ໄປໃຫ້ຜູ້ທຸກຜູ້ຍາກ. ສາວນາງກໍຊິໄປຫາຍາຍແກ້ວລາວ ພໍ່ແມ່ພີ່ນ້ອງ. ໄປ ຊັ້ນກໍໄດ້ໄປເບິ່ງລາວຢູ່ເຮືອນບໍ່ ຫຼືໄປແຕ່ທາງໃດເນາະ ສາວນາງກໍບໍ່ຮູ້ຄືກັນ. ແລ້ວລະເດ້ເຮືອນລາວ ເຮືອນແມ່ຕູ້ແກ້ວ. ຕອນນີ້ລະເພິ່ນຊິມາເຮັດຝາມັນເນາະ ມາແອ້ມ ແລ້ວລະພໍ່ແມ່ພີ່ນ້ອງ ແອ້ມໄປຊື່ບາດນີ້ເນາະ. ຍັງແຕ່ແອ້ມໄປຊື່ລະມຸງແບບຮຽບຮ້ອຍເລີຍ ເຮືອນແມ່ຕູ້ແກ້ວນະ ຫຼັງບັກໃຫຍ່ເອິງເຕິງນີ້. ດີ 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 ລາວກັນນະ. ຫຼັງບັກໃຫຍ່ ໄປເນາະ ເພິ່ນເກັບ ເພິ່ນກວດ ເພິ່ນເຮັດຫຍັງໃຫຍ່ເດ້. ໄດ້ເຮືອນງາມແລ້ວເນາະ. ເຮັດໄມ້ ໂອ້ ບັກໃຫຍ່ໆ ເຮັດເອິງເຕິງຄື ໂອ້ ຄວາມຄັກບາດນີ້ຮະ ໂອ້ ຄັກແລ້ວ. ສະບາຍດີ. ສະບາຍດີ. ໂດຍ ປ້າ ຄວາມຄັກເນາະ. ເພິ່ນອ້ອມເອົາແຕ່ຫັ້ນໄດ໋ ອັນນີ້ເພິ່ນເຮັດອັນນັ້ນເບິດ. ເຮັດຫຍັງ? ເພິ່ນລ່ວງຍ່າງໄປເລີຍ. ປິ່ນຫົວໄປໃສ? ປິ່ນຫົວໄປພີ້ ເພິ່ນເຮັດ. ປິ່ນຫົວມາພີ້. ໂດຍ ເພິ່ນເອົາທາງໜ້າໄປພີ້. ປິ່ນໜ້າໄປພຸ້ນ. ໂດຍ ເພິ່ນໃຫ້ເຮັດແນວນັ້ນ. ເມື່ອຍຊະນະນີ້ ງົມຫອຍ. ໃຫຍ່ເອິງເຕິງ ໃຫຍ່ພໍດີ ພໍດີຢູ່ນະ ພໍດີງາມ. ອ້ອມເອົາເບິດໂລດທາງນີ້ຫະ ບໍ່ໄດ້ໃສ່ເຄື່ອງເດ້. ບໍ່ແລ້ວພຸ້ນໄດ໋. ບໍ່ ພຸ້ນເຮົາກໍປະແມ່ນທາງພຸ້ນເດ້. ນີ້ນະ ເຂດນີ້ ຊື້ໄປເລີຍ ແລ້ວກໍລົງໄປພຸ້ນ ອ້ອມເອົາແຕ່ນີ້ໄດ໋ ນີ້ ນີ້ໄດ໋ ເຂດນີ້ ນີ້ ໄປຫັ້ນຊື່ໆ ອັນນີ້ໃສ່ຜະໜັງເບິດ. ແມ່ນ ແຕ່ເຮົາອ້ອມວ່າຄັນເອົາຫ້ອງນອນຫັ້ນນະ. ນັ້ນແຫຼະ ເພິ່ນເຮັດອັນນັ້ນແຫຼະ ຫ້ອງນອນກັບອັນນັ້ນຫັ້ນ. ເຮັດບ່ອນນອນຊະນະ ແລ້ວກະຫ້ອງອັນໂຖງເຮົາກະເອົາໄວ້ນັ່ງຫຼິ້ນ. ແມ່ນ ເພິ່ນເຮັດເຮືອນຄົວຢູ່ຫັ້ນເດ້ຊັ້ນ ເຮືອນຄົວຢູ່ຫັ້ນອີກໄດ໋. ເຮັດເຮືອນຄົວຢູ່ພຸ້ນ. ໂດຍ. ໄປນັ່ງເບິ່ງຢູ່ໃສ ຢູ່ໃສ. ວ່າຂ້ອຍເຈັບແອວຢູ່ຂ້າງໜ້າ ມາແຕ່ລະຜູ້ໄປພັກຢາວ. ເດັກກໍໃສ່ຂະໜາດ ໃສ່ລູກຕິ່ງ ບັດເຈົ້າກໍໃສ່ມັນຢູ່ ເຈົ້າພາເມືອໃນຂ້າງ. ເອົາ ປິ່ນໜ້າມາພີ້ ຊິປິ່ນໜ້າມາພີ້. ອັນນີ້ລະບ່ອນຫຼິ້ນອ້ອມເບິດ. ຂ້ອຍເວົ້າແລ້ວຖືກແລ້ວ ພຸ້ນ ເຈົ້າປິ່ນໜ້າໄປພຸ້ນ ເຈົ້າຕ້ອງປິ່ນຫົວມາພີ້ ເຈົ້ານອນຫັ້ນ ເຈົ້າບັດວ່າປິ່ນໄປພຸ້ນຫົວ. ເອົາເພິ່ນອີງຕາມເຂົາເຈົ້າໄດ໋ ອີງຕາມຊ່າງ. ຊ່າງເຮັດເພິ່ນກໍຕ້ອງປິ່ນມາພີ້ຢູ່ແລ້ວພີ້ ທາງພີ້ຢູ່ແລ້ວ. ເຮືອນບໍ່ເນາະ ສາວນາງເນາະ. ອັນນີ້ມັນກໍບໍ່ອັນນັ້ນລະ ພີ້ຢູ່ແລ້ວພີ້ ທາງ ເພິ່ນວ່າຂວາງເຮືອນກໍບໍ່ເປັນຫຍັງສາວນາງ. ມັນຕ້ອງທາງພີ້ຢູ່ແລ້ວ ໜ້າບ້ານຫັ້ນ. ບໍ່ແລ້ວເພິ່ນອາໄສຫ້ອງນ້ຳນີ້ເດ້ ພໍດີຄົງຫ້ອງ ຕໍ່ໄຟແລ້ວຄົງຫ້ອງນ້ຳເລີຍເດ້. ນັ້ນແຫຼະ ເຂົ້າໃຈ ເນາະ. ແຕ່ມັນກໍຕ້ອງເປັນທາງພີ້ຢູ່ແລ້ວນີ້ ໜ້າບ້ານ ໃຜຊິໄປເຮັດທາງຂ້າງ ປັນຫ້ອງນ້ຳຢູ່ທາງພີ້. ຂ້ອຍບໍ່ຮູ້ນຳເພິ່ນ. ໂອ້ຍ ເພິ່ນບໍ່ອັນນັ້ນດອກ ເພິ່ນຕ້ອງເຮັດແບບຂ້ອຍວ່ານີ້ແຫຼະ. ແລ້ວເພິ່ນຊິເຮັດເຮືອນໄຟອອກມານີ້ ເຮັດເຮືອນໄຟມານີ້. ເພິ່ນເຮັດເຮືອນໄຟອອກມານີ້ ແລ້ວກໍອັນນັ້ນ ໄປແມ່ ບໍ່ຕ້ອງມາ ມາ ມານົບກ້ອງເດີ ເຂົ້າມາ ນົບກ້ອງດູຫາ ຢາກກິນຂະໜົມ ມານົບກ້ອງດູ ນົບກ້ອງດີໆ. ນົບດີໆ. ພີ່ຊ່າງມາເຮັດໃສ່ແມ່ນະ ຮູ້ລໍ ບ່າວແສນລາວເວົ້າບໍ່ໄຄ ລາວຊາວແຂງ. ເຮັດຫຍັງ? ເອົາ ຮູ້ລໍຕຳໃນ ສົມມຸດວ່າຂ້ອຍສັກຕາຍຢູ່ນີ້ຫັ້ນເດ້. ນັ່ງດີໆນີ້ ຂະໜົມນີ້. ນາງແລ່ນມາຫາ ບອກບໍ່ຟັງເດີເຈົ້າ. ເອີ ເຮັດກໍໄດ້ດອກ. ມີອັນນັ້ນ ມີໝີ່ ມີນີ້ ອ່ະ ຢາ ຫຼາຍແນວເນາະ ຊາວນາງ. ເນາະ ມີຂະໜົມອັນນີ້ນຳ. ມີຂະໜົມນຳ ເຂົາບອກເຈົ້າຢ່າດື້. ຄັນເຈົ້າດື້ແລ້ວຂ້ອຍຊິບໍ່ນະ. ເດ້ ເຈົ້າຫຍັບໄປພຸ້ນແຫຼະ ປົງຫັ້ນກໍໄດ້. ຫຍັບໄປ ປົງ ຢ່າປາກ ນີ້ເດີ ໃຫ້ຊິຖ່າຍຮູບນຳ ສົ່ງໃຫ້ເພິ່ນ. ໜຶ່ງ ສອງ ສາມ ໜຶ່ງ ສອງ ສີ່ ມີທັງໄຂ່ແດ່ ພໍ່ແມ່ພີ່ນ້ອງເດ້ ຂະໜົມນີ້ ເອົາກິນແລ້ວລະ ເອົາກິນ ນີ້ ມີໄຂ່ ແລ້ວກໍມີໝີ່ ນີ້ ມີຂະໜົມ. ວ້າ ເຫັນໃຫຍ່ແທ້. ນີ້ເຈົ້ານີ້ກິນນະແມ່ນີ້ ນີ້ໃຫ້ມັນມີແຮງ. ໂອ້ຍ ໂອ້ຍ ນີ້ ກິນຫຼາຍມື້. ເຫັດເຂັນນີ້ ໂອ້ຍ ແປ້ງນົວ ໝາກເຜັດ ຍາຍ ເອົາຊື້ມາໃຫ້ ປາກະປ໋ອງຫັ້ນ. ໂດຍ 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 ຊາວນາງ ໂອ້ຍ ແປ້ງນົວກໍມີເນາະ. ແລ້ວກໍມີໄຂ່ນີ້ ມີແປ້ງນົວ ມີໝາກເຜັດ ມີໝີ່ ໂດຍ ແປ້ງນົວ ເຫັດເຂັນນີ້ ໄວ້ເຈົ້າແກງກິນ. ແມ່ນ ບໍ່ໄດ້ອັນນັ້ນ ກິນໂລດແຫຼະ ນົມເນັມຫັ້ນເຈົ້າກໍໄດ້ເມື່ອຍຫັ້ນ. ອັນນີ້ແຫຼະ ແກະກິນໂລດ ມັນມີແຮງ. ເປັນໄດ ແຊບບໍ່? ເຈົ້າຢ່າດື້ເດີກັບແມ່ເຖົ້າບັດນີ້ເດີ. ເອີ ເຮັດໃສ່ຂ້ອຍນີ້ເຈົ້ານະ ເຈົ້າດື້ກັບແມ່ເຈົ້າບໍ່ໄດ້ເດີເຈົ້າ. ເອີ ເພິ່ນບໍ່ແພງໄດ໋. ເອີ ເພິ່ນໃຜຊິແພງ. ໄປງົມຫອຍໃຊ່ບໍ່? ກະຕິກມັນເຮັດໃສ່ຂ້ອຍແລ້ວ ຂ້ອຍຢາກຮ້າຍແລ້ວ ຂ້ອຍໄປງົມຫອຍໜອງປາລາດໃຫ້ເດ້. ດຽວຂ້ອຍຂັງໄວ້ໃນຄຸກ. ຂ້ອຍຢາກຮ້າຍ ຂ້ອຍກໍອາບນ້ຳເລີຍ. ປູກກໍໜໍ່ໄມ້ແຫຼະເນາະ ທາງນີ້. ຂ້ອຍນີ້ແຫຼະເອົາມາປູກ. ເອີ ບໍ່ຕາຍຄະນີ້ ຊາວນາງ. ບໍ່ຕາຍດອກ ບໍ່ຕາຍດອກ. ຄັນໄດ້ໃບມັນຂຽວຢູ່ໄດ໋ ຂ້ອຍປູກວານນີ້. ບໍ່ຕາຍ. ຂ້ອຍຂໍນຳບ່າວຊູ. ເອີ ບ່າວຊູເອົາ 50. ສະບາຍດີ. ໂດຍ ຊິພາກັນໄປໃສນີ້? ໄປແກງແຮດ. ໄປຊື້ຫຍັງ? ໄປຊື້ຂອງກິນນີ້ແຫຼະ. ຊື້ຂອງກິນ ໄປຄ່ອຍໄປຄ່ອຍມາເດີ. ໂດຍ. ເປັນໃດຄວາມຮູ້ສຶກບັດນີ້ ໄດ້ເຮືອນໄດ້ຊານ? ດີໃຈຊາວນາງ ຈົນບໍ່ຈັກແນວເວົ້າ. ເນາະ. ຂ້ອຍນະ ຂ້ອຍຊິໄດ້ມາຢູ່ບ່ອນເຊົາ ໂອ້ ຊາວນາງເອີຍ. ຝົນຕົກກໍປຽກ. ເຮັດແນວໃດ ແຕ່ກໍເພິ່ນເຂົ້າໄປກໍຮ້ອນໂພດ ເຮົາບໍ່ແມ່ນປະໝາດດອກ ຂ້ອຍອົດມາ 2 ປີປາຍແລ້ວ. ປຽກເບິດອີ່ຫຼີໄດ໋ ມັນຮົ່ວ ຜ້າຜີນະ. ແຕ່ວ່າຂ້ອຍນັ້ນ ໂອ້ຍ ຂ້ອຍດີໃຈນະວ່າ ກາງຄືນກາງດຶກ ຂ້ອຍຈະນອນຄວາມຍ່າງເລາະເບິ່ງຢູ່. ກາງຄືນຫາ ເບິ່ງໄດ້ ດີໃຈແຮງວ່າຕິ. ດີໃຈນຳຢູ່ ລູກນຳຜົວກໍເອົາກັນ ກໍຈົນໄດ້ລູກຈົນຮອດອາຍຸ 30-40 ແລ້ວ ຜູ້ກົກກໍໄດ້ເນາະ. ບໍ່ເຄີຍມີ ບໍ່ເຄີຍໄດ້ຈັກເທື່ອບໍ່? ຂໍອະນຸຍາດບາດຄຳເດີ ແຕ່ເຈົ້າຢູ່ນຳກັນຫັ້ນ ເຈົ້າມີບໍ່ເຮືອນ ແບບເຮືອນກັບລູກກັບຜົວແບບນີ້? ມີກໍລາວຂາຍຕອນນັ້ນເດ້ ລາວເປັນຄົນມັກຫຼິ້ນ. ເອີ ຈັ່ງວ່າອ້າຍເອີຍນ້ອງຖິ້ມເບິດນີ້ ເວົ້າແຈ້ງໂລດໄດ໋. ຊາວນາງຂ້ອຍອົດ ກະພອງຕາຍພາດຊາວນາງ. ເຂົາເລີຍຖິ້ມຂ້ອຍ ເຂົາບໍ່ເບິ່ງຂ້ອຍ. ເຂົາໃຫ້ຂ້ອຍປະຕະກີ້ເດ້. ຂ້ອຍພັດຂຶ້ນຊິປະ ພັດ ກໍຍັງມັກຢູ່ເນາະ. ບໍ່ແມ່ນມັກ ແນວໃດ? ຢ້ານໝູ່ເວົ້າວ່າແນວນັ້ນແນວນີ້ນະ ແນວບໍ່ດີຫັ້ນນະ. ຂ້ອຍກໍເປັນຄົນແນວນີ້ນະ. ກໍອົດເອົາ ແນວໃດກໍຢ່າມັນນະ. ອົດຈົນຕາຍຈາກກັນ ຈົນຕາຍ ພາດກັນ. ຂ້ອຍຊິຕົວະເຈົ້າໄປຊະ ພວກແຄມມັນກໍແຮ່ງຮູ້ປະຫວັດຂ້ອຍຄັກ. ເພິ່ນຢາກຮ້າຍເພິ່ນກໍບໍ່ໃຫ້ກິນເຂົ້ານະ. ເອີ ບໍ່ໄດ້ຕົວະເດ້ຊາວນາງເອີຍ ຂ້ອຍບໍ່ເວົ້າ ຂ້ອຍນະ. ພໍແລ້ວຊ່ຳນີ້. ຂ້ອຍຈຶ່ງວ່າ ໂອ້ຍ ຫຼັງຈາກລາວອອກຈາກຊີວິດຂ້ອຍໄປເນາະ. ຂ້ອຍກໍຂາຍແດ່ພໍໄດ້ກິນເນາະ ຂາຍມາຜູ້ນັ້ນຜູ້ນີ້ຊ່ອຍເດ້. ມາຍ່ານໜຶ່ງຫັ້ນ ບໍ່ມີໃຜຊ່ອຍຂ້ອຍເນາະ ຂ້ອຍລຳບາກອີ່ຫຼີໄດ໋ ຂ້ອຍກໍຈົນຊິຕາຍ ຂ້ອຍໄປເຈັບໂຊເນາະ. ຫາເຂົ້າຫານ້ຳ ສາວນາງເອີຍ ຂ້ອຍບໍ່ໄດ້ໄປປ່າໄປດົງ ຕອນໄດ້ເຮືອນອີ່ແຕນີ້ ຮູ້ແລ້ວວ່າ ຕອນເຂົາເຈົ້າມາເຮັດເຮືອນອີ່ແຕຫັ້ນເດ້. ໜຶ້ງເຂົ້າໃຫ້ເຂົາເຈົ້າຫັ້ນເດ້ ພວກສາກຫັ້ນເດ້. ກິນນຳເຂົາເຈົ້າ. ຫັ້ນ ຕົວະເຈົ້າໄປສັ່ງ ສາວນາງ. ໂອ້ ຊີວິດຂ້ອຍອາພັບອີ່ຫຼີ ຂ້ອຍ ບາດນີ້ມາເຮັດ ເພິ່ນມາເຮັດອັນນີ້ ຂ້ອຍລົດມີແຮງແລ້ວບາດນີ້. ຂ້ອຍເພິ່ນມີເຂົ້າມີນ້ຳກິນນີ້ ເພິ່ນຊ່ອຍແດ່ນະ. ເພິ່ນຊ່ອຍຂ້ອຍກໍກິນ. ໄດ້ເຂົ້າໄດ້ນ້ຳ ໄດ້ເຮືອນໄດ້ຊານຢູ່ເນາະ ມີທາງຜູ້ໃຫຍ່ເພິ່ນ ແມ່ນ ຊ່ອຍກໍດີໃຈແຫຼະ. ເຮົາກໍທຸກອີ່ຫຼີ ຄືເຈົ້າເຫັນຫັ້ນແຫຼະ ສາວນາງເອີຍ. ເຮົາກໍດີໃຈນຳເຈົ້າແຫຼະ ຈະມີບ່ອນພັກບ່ອນເຊົາ ມີຫ້ອງນອກຫ້ອງນ້ຳແບບຊີ້. ຫຼາຍຄົນຢູ່ໄດ໋ດີໃຈຫັ້ນ ນຳຫາຜູ້ໃດກໍໄດ້ປຶ້ມໃຈນະ. ນັ້ນແຫຼະ ຊຸມເຖົ້າຊຸມໂອ່ງຫັ້ນແຫຼະ. ເຮົາມີແບບຊີວິດເຮົາ ມັນກໍປ່ຽນ ບາດນີ້ເຮົາກໍມີແຕ່ຫາຢູ່ຫາກິນຫັ້ນແຫຼະບາດນີ້. ແມ່ນ ທຳມະດາຫັ້ນແຫຼະ. ເພາະວ່າເຮົາ ອັນນັ້ນແຫຼະເດ້ ບ່ອນຢູ່ບ່ອນເຊົາເຮົາມີແຫຼະ. ມີແລ້ວ ພີ່ສັງກໍມີ ຊ່ຳນີ້ແລ້ວ ສາວນາງ. ແຕ່ອ້າຍແຕ່ເອື້ອຍນ້ອງກໍເບິ່ງກັນຍັງບໍ່ໄດ້ ເງິນ 1000 ກີບ ຂໍໃຜກໍບໍ່ໄດ້. ແມ່ນ. ຖືວ່າຂ້ອຍກໍຖືວ່າບຸນຂ້ອຍທີ່ສຸດໄດ໋ອັນນີ້. ແມ່ນ ແມ່ນ ບຸນອັນນີ້ແຫຼະ ເພິ່ນຊ່ອຍເຮົາມາຊ່ຳນີ້ກໍຖືວ່າບຸນເຮົາ. ສາທຸ. ບຸນຍິ່ງໃຫຍ່ແຫຼະອັນນີ້ຫາ. ບຸນໃຫຍ່ ບຸນຄຸນເພິ່ນ ປາໂທ້ ຍັງວ່າ ບຸນຂະໜາດ ຍັງວ່າ ນັ້ນແຫຼະ ຂ້ອຍເວົ້ານຳຜູ້ໃດ ຜູ້ໃດມານຳ ຂ້ອຍກໍຂໍຂອບບຸນຂອບຄຸນນະ. ນາງ ຂ້ອຍນະ ເຮົາມັນບໍ່ມີຫຍັງແລ້ວຕອບແທນເພິ່ນຫາ. ແມ່ນ ມີແຕ່ນ້ຳໃຈ. ແມ່ນ ເພິ່ນຢາກວ່າແນວໃດກໍຢ່າ ແຕ່ເຮົາປັດບໍ່ເຄີຍຄິດແບບນັ້ນເນາະ. ເພິ່ນຝາກໃຫ້ເຮົາ ເຮົາກໍດີໃຈອີ່ຫຼີ. ດີໃຈ ແມ່ນ. ເຮົາບໍ່ເຄີຍວ່າ ວ່າຊິເປັນຄົນແບບ ເວົ້າໜ້າກ້ອງແບບໜຶ່ງ ຫຼັງກ້ອງແບບໜຶ່ງ. ຂ້ອຍບໍ່ເຄີຍ. ແມ່ນຄວາມເຈົ້າ. ຄືເຈົ້າຮູ້ຫັ້ນແຫຼະ ຈິດໃຈວ່າຍາກຂ້ອຍນີ້. ແມ່ນ ແມ່ນ ຄົນເຮົາກະ ມຸມມອງຂອງຄົນມັນກໍບໍ່ຄືກັນດອກຍາຍ. ຄືກັນ. ແມ່ນ ກະຊິເຮັດໃຫ້ຖືກໃຈເບິດທຸກຄົນມັນກໍບໍ່ໄດ້ດອກ ມັນເປັນໄປບໍ່ໄດ້ເນາະ. ເຮົາກໍຕ້ອງ ຕົວໃດເຮົາເຮັດໄດ້ ເຮົາກໍເຮັດຊ່ຳເຮົາເຮັດໄດ້ ແມ່ນລະວະ. ຂ້ອຍພັດຊື່ໃດຊື່ນັ້ນແບບເຈົ້າແຫຼະ ສາວນາງ. ເຈົ້າກໍຄົນຊື່ໃດຊື່ນັ້ນແບບຂ້ອຍເນາະ ໝູ່ມັກຊັງແຫຼະ ສາວນາງ. ແມ່ນ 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 ຖືກຕ້ອງຕົວນີ້. ຂ້ອຍພັດເວົ້າໃນກ້ອງແນວໜຶ່ງ ພັດລັບຫຼັງແນວໜຶ່ງ ຂ້ອຍເຮັດບໍ່ເປັນ ສາວນາງ. ແມ່ນຄວາມເຈົ້າ ກໍຄືເຂົາເວົ້າຫັ້ນແຫຼະ ແບບຄົນແບບ ຄົນທີ່ເຂົາເວົ້າແບບຕໍແຫຼເປັນແຫຼະ ມີຄົນຮັກຄົນແພງ ໄດ໋ ຄົນແພງ. ຄັນຄົນເວົ້າຕົງໆແບບເຮົາແຫຼະ ມັນບໍ່ຢາກມີຜູ້ແພງ ເພາະວ່າເຮົາເວົ້າຕົງເດ້. ເຮົາມີກໍວ່າມີ ບໍ່ມີກໍວ່າບໍ່ມີ. ນັ້ນແຫຼະ ເຮົາກໍແບບເຮົາເວົ້ານອກເລື່ອງອີກນະ. ນັ້ນແຫຼະ ເຮົາເປັນຄົນຕົງໂພດ ແລ້ວກໍເລີຍມັນບໍ່ຢາກມີຜູ້ນັ້ນກໍຢ່າມັນ. ເຂົາເຈົ້າເວົ້ານີ້ ໂຕເວົ້າຕົງແທ້ ເຂົາຊັງຫົວໂຕໄດ້. ແມ່ນ. ໂອ້ຍ ຊັງກໍເວົ້າປີ້ນບໍ່ເປັນ ເອົາປີ້ນກຶກໂມ ບໍ່ເປັນນະ. ແມ່ນ ແມ່ນ ແມ່ນ. ຂ້ອຍແບບເຈົ້າແຫຼະ ສາວນາງ ໝູ່ມັກຊັງ. ຊັງ ເຮົາເວົ້າຕົງໂພດແລ້ວເຂົາຊັງ ເຮົາບັດເວົ້າແບບເຮົາຄິດແບບໃດ ເຮົາກໍເວົ້າແບບນັ້ນ. ຕົວະບໍ່ເປັນນະ. ນັ້ນແຫຼະ. ບໍ່ເຄີຍຕົວະ. ມັນຊື່ໂພດ. ອ້າວ ໃຜບໍ່ເວົ້າຂ້ອຍບໍ? ໂງ່ ຄັນຊິວ່າແນວໜຶ່ງ ບໍ່ແມ່ນໂງ່. ກະຢ່າມັນ ໃຜຢາກວ່າເດີກະຢ່າຍາຍ. ອັນເດ້ ກັບນ້ອງນວນເຂົາວ່າເບິດນັ້ນລະໂງ່ ເຂົາເວົ້າ ເວົ້າຊື່ໂພດ ເວົ້າຫຍັງຄົນໂງ່. ໝູ່ຢາກວ່າແລ້ວກະຢ່າເຂົາ ເລື່ອງຂອງເຂົາ. ເຮົາບໍ່ສົນ ເຮົາເປັນທີ່ແບບເຮົາເປັນ ເຮົາເປັນແບບໃດ ເຮົາກໍຢູ່ແບບນັ້ນ. ເຮົາຊິເຮັດປີ້ນໄປປີ້ນມາກໍບໍ່ໄດ້. ເຈົ້າເວົ້າວານນີ້ຫັ້ນ ເຈົ້າເວົ້າເລື່ອງໄຟຟ້ານະ ຂ້ອຍ ໂອ້ ໃຈເຈົ້າມັນຄືໃຈຂ້ອຍແທ້ນະ ຂ້ອຍນະ. ຂ້ອຍຄົນຕົງ ຂ້ອຍຫັ້ນ ຂ້ອຍເວົ້າແບບໃດກໍແບບນັ້ນ. ແຕ່ບາງຄົນຫັ້ນເຂົາກໍຊິຄິດວ່າ ໂອ້ຍ ເປັນຕາຊັງວ່າ ມັນເວົ້າແບບຊີ້ ມັນເປັນຄົນຕໍແຫຼຈັ່ງຊັ້ນຈັ່ງຊີ້ ກໍແລ້ວແຕ່ເຂົາ ແລ້ວແຕ່ເຂົາຊິຄິດ. ເຮົາຊິໄປເຮັດໃຫ້ຖືກໃຈເບິດທຸກຄົນມັນກໍບໍ່ໄດ້ເນາະ. ຄົນເຮົາ ຄົນງອບແງບແນວນີ້ແຕ່ໃດຢູ່ແລ້ວ. ແມ່ນ. ກໍບໍ່ຫັນວ່າຜູ້ໜຶ່ງມາຄົນຫຼາຍ ຂ້ອຍກໍບໍ່ຫັນສູ້ ກັບຂໍໝູ່ສອງເທື່ອ ມັນຂ້ອຍບໍ່ຫັນ ບໍ່ມີກິນຂ້ອຍກໍນອນຢູ່. ແມ່ນໆ. ນາງແມ່ນຫຍັງຄືກັນ ຂ້ອຍແບບນັ້ນນະ. ເຮົາກໍມາຖາມຄຸນຍາຍ ຊີວິດລາວວ່າເປັນຈັ່ງໃດ ລາວດີມົກດີໃຈ ພໍ່ແມ່ພີ່ນ້ອງ. ດີມົກດີໃຈ ນາງ ດີໃຈຫຼາຍ ນາງກໍດີໃຈນຳລາວ. ແມ່ນ. ໄດ້ກະເວົ້າແບບຄວາມເປັນໄປ ເປັນຄວາມຢູ່ຄວາມໄປຫັ້ນແຫຼະ ພໍ່ແມ່ພີ່ນ້ອງ. ຈະນາງກະຊິເປັນຄົນເວົ້າຕົງໆແບບຊີ້ແຫຼະເນາະ. ຕົວໃດແບບເຮົາເວົ້າອັນນັ້ນກະຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ຈະນາງກະເປັນຄົນຕົງ ແມ່ນ ແບບເປັນຄົນເວົ້າແບບຕໍແຫຼບໍ່ເປັນນັ້ນແຫຼະ. ກໍແລ້ວແຕ່ຜູ້ຊິຄິດເນາະ. ແມ່ນ. ຄິດແນວໃດກໍໄດ້ ເຮົາກໍ ມັນຫ້າມຄວາມຄິດຂອງຄົນບໍ່ໄດ້. ສາວນາງກໍມີທັງຂະໜົມ ແລ້ວກໍມີປາກະປ໋ອງ ໝາກເຜັດ ແລ້ວກໍມີໄຂ່ ແປ້ງນົວ ນົມ ຊື້ມາໃຫ້ລາວກິນ ພໍ່ແມ່ພີ່ນ້ອງ. ສາວນາງກໍໄດ້ ໄຂ່ອີກ ເຮັດອັນນີ້ອີກ ແມ່ນ ເອົາມາໃຫ້ເຈົ້າ ໂອ້ຍ ນີ້ແປ້ງນົວເທົ່ານັ້ນ ບໍ່ໄດ້ກິນ ມາໃຫ້ເຈົ້າແກງກິນ ເພື່ອນອັນນີ້ໄດ້ແປ້ງນົວ. ເງິນທາງແມ່ລາມາເດີນີ້ ໂອ້ຍ ເພິ່ນຝາກໃຫ້ ແມ່ນແມ່ລາມາອີກແລ້ວບໍ່? ແມ່ນ ໂອ້ຍ ແມ່ລາມາເພິ່ນຊິຊ່ອຍເຈົ້າມາປະຈຳເລີຍ ຈຳວ່າຊື່ນັ້ນອັນນີ້ ກໍມີແຕ່ໃຫ້ເຈົ້າອວຍພອນໃຫ້ເພິ່ນ ທາງແມ່ລາມາເພິ່ນນັ້ນແຫຼະ. ເດີແມ່ ອັນ ຂ້ອຍກໍຮ້ອງແມ່ເບາະ ເພິ່ນເຖົ້າເພິ່ນໜຸ່ມຊ່ຳໃດ? ເພິ່ນກໍເຖົ້າ 70-80 ນີ້ລະມັ້ງ. ຂ້ອຍຮ້ອງນີ້ ນັ້ນແລ້ວ ຊ່າງກະດຽວວ່າໜຸ່ມແດ່. ເດີແມ່ລາມາເອີຍ ຜູ້ຂ້ານີ້ຂໍຂອບບຸນຂອບຄຸນຫຼາຍໆເດີ ທີ່ຊື້ຫັ້ນຊື້ນີ້ມາໃຫ້ກິນ ແນວບຳລຸງບຳລຸງນີ້ ແລ້ວກໍຂໍໃຫ້ທ່ານຫັ້ນຈົ່ງສຸຂະພາບເຂັ້ມແຂງແຂງແຮງເດີ ຄວາມເຈັບຊິໄດ້ ຄວາມໄຂ້ຊິມີ ແມ່ລາມາເອີຍ ເບິ່ງແຍງຜ່ານມາກໍໄດ້ ຂໍໃຫ້ໝັ້ນໃຫ້ຍືນ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍເດີ ຕະຫຼອດເຖິງສາວນາງຜູ້ເປັນສະພານບຸນໃຫ້ ກໍຂໍໃຫ້ໝັ້ນໃຫ້ຍືນ ສາວນາງກໍໄດ້ ຂໍໃຫ້ລ່ຳໃຫ້ລວຍເດີນາງເດີ ເຈົ້າກໍໄດ້ ສາທຸ ຂໍໃຫ້ລ່ຳໃຫ້ລວຍ ລ່ຳລວຍ ສາທຸ ໃຫ້ສົມຄວາມອວຍພອນໃຫ້ເດີ. ແມ່ນ ນາງກໍຂໍໃຫ້ເປັນແບບນັ້ນລະພໍ່ແມ່ພີ່ນ້ອງ. ແມ່ນໆ ຊື້ກໍພໍໄດ້ກິນຫຼາຍຄາບເຕີບ ລາວກໍໄດ້ ເຮັດນີ້ກໍແກງຖົງໜຶ່ງກໍອີ່ມແລ້ວຫັ້ນ ສອງຄົນ ສອງຄົນມັນຊິຍາກ ຂ້ອຍຫັ້ນ ປາກະປ໋ອງອີກຫາ ສາວນາງເກັບ ມາ ຄາບລະປ໋ອງ ຊິຍ່າງຈັ່ງວ່ານຳຫຼານ ມັນເຮັດບໍ່ໄດ້ເດ້ນີ້ ສາວນາງ ຂ້ອຍວ່າແນວໃດກະ ຫຼາຍກໍວ່າບໍ່ໄດ້ເດ້ ຊິເຮັດຫຼາຍແຫຼະ ເດັກນ້ອຍຍາຍເອີຍ. ນັ້ນນະ ເຈົ້າແກ້ກິນ ຄັນວ່າເພິ່ນກິນແລ້ວມັນບໍ່ທັນແຊບໄດ້ນະ 15,000 ຖົງໜຶ່ງ 18,000 ຫັ້ນ ບະ 15,000 15,000 ກໍຍັງຖືກ 18,000 ກໍເຫັນເຂົາຊື້ຢູ່ໃນຂະໜົມຕົວນີ້. ແຊບ ຂະໜົມອັນນີ້ ນາງກໍ ຂ້ອຍດີໃຈຂະໜາດຂ້ອຍ ຍັງແຕ່ຂາດແຕ່ນ້ຳສ້າງເນາະ. ເພິ່ນວ່າເພິ່ນຊິເຈາະຢູ່. ຊິເຈາະຢູ່ນີ້ບໍ່? ທາງຜູ້ໃຫຍ່ເພິ່ນຍັງຊິເຈາະໃຫ້ຢູ່. ເບົາຫຼີວ່າຊິ ເອົາ ເພິ່ນກໍຖາມເພິ່ນເຈາະນ້ຳ ເຈົ້າວ່າຊິເຈາະຢູ່ນີ້ໃຫ້ໄດ໋. ໃຜກໍຮູ້ເນາະ ຂ້ອຍພັດກໍຂໍໝູ່ບໍ່ກາຍສອງເທື່ອຊະນະ ຂ້ອຍກໍກຽມ. ໂດຍ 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 ແມ່ນ ຂ້ອຍກໍບໍ່ຍູ້ແຫຼະ. ວານຂ້ອຍກໍຍູ້ເອົາ ມື້ຄືນນີ້ກະຕຸກກະແຕກ ແຕ່ມັນຫຼຸດອັນລໍ້ຂ້ອຍຫັ້ນເດ້. ລໍ້ອັນຕີນດຽວ ສອງອັນ ຂ້ອຍຂຶ້ນບໍ່ແພ້ ຂ້ອຍເມື່ອຍ. ມື້ວານກໍໄປເອົານຳເບົາໝານ. ຖົງໃຫຍ່ກູບໍ່ໃຫ້ກິນດອກ ກູເອົາໄວ້ກິນ ກູໃຫ້ລະ. ພໍ ຍູ້ເອົາ. ໂຢ ກໍໄປເອົາໃນເຮືອນນັ້ນກໍໄປເອົາ ເຮົາບອກຢູ່ເດ້ ບ້ານນັ້ນກໍມາເອົາໂລດ. ບໍ່ ໃນເຮືອນກໍມາເອົາໂລດ. ວ່າໄປສົບເດັກນ້ອຍອັນນັ້ນ ເຮົາກໍໄດ້ໃຫ້ ສາມໄດ້ນ້ຳ ລາວວ່າ ສາມຕົວນ້ຳນະ. ຫາກນ້ຳເຮົາຫັ້ນ ມີແຕ່ໄດ້ຫາຍເອົາ ຈັກມັນເປັນຫຍັງ ໄດ້ມັນຜິວ. ມັນຈັກຄຸ ໄປຖາມກ່ອນ ນ້ຳເຈົ້າຈັກຄຸຈະຫາຍ. ກະຖັງສີ່ອັນນັ້ນຫັ້ນ ຖັງໜຶ່ງກັບເຄິ່ງ. ບ່າວໂຊເປັນສິບ. ຂ້ອຍຊິບໍ່ໄປເອົາ ລາວກໍບອກ ແຕ່ຂ້ອຍເບິ່ງລາວຫິ້ວນ້ຳໄປໃສ່ກໍເບິດລະເຄິ່ງຜຸຍ. ບໍ່ ບໍ່ເອົາໂລດ ຖັງເຄິ່ງ ຄຳວ່າແບບເຮົາຫາຍອັນນັ້ນລະຖັງໜຶ່ງ ແບບຖັງສີ່ອັນນັ້ນແຫຼະ. ຖັງສີ່ເພິ່ນມັນນ້ອຍ. ຖັງເຄິ່ງ ມັນຜິວ ເພາະວ່າຂ້ອຍເຫັນແຫຼະ ມັນອັນນັ້ນ ບ່ອນໄດຫັ້ນເດ້. ຕອນນັ້ນແຫຼະຂ້ອຍເຫັນມັນຜິວເລີຍ ບາດນີ້ແຫຼະຂ້ອຍເອົາກາວມາຕິດຊື່ໆ ມັນຜິວແລ້ວມັນເປັນແນວນັ້ນໂລດ. ແມ່ນເນາະ. ໂດຍ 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 ຊັ້ນເຮົາຊິເມືອແລ້ວເດີຍາຍເດີ ຫາເຮັດຢູ່ເຮັດກິນ. ໂດຍ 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 ມາຖາມວ່າຊີວິດລາວແຫຼະ ພໍ່ແມ່ພີ່ນ້ອງ ຊາວນາງກໍໄດ້ ວ່າເປັນຈັ່ງໃດມາຈັ່ງໃດ ລາວກໍໄດ້ເຮືອນໄດ້ຊານ ຜູ້ທາງນັ້ນເຂົາກໍປຸກເຮືອນອີກ ທາງນັ້ນເຂົາກໍປຸກ ດີມົກດີໃຈແຫຼະ ລາວກໍໄດ້ເຮືອນຫຼັງບັກໃຫຍ່ໜຶ່ງ ອຶ່ງເຕີງຢູ່ ໂອ້ ຄັກແຫຼະ ພໍ່ແມ່ພີ່ນ້ອງ ລາວກໍໄດ້ ນີ້ມັນກໍຕິດກັນກັບເຂົານ້ອງກະແຕນະ ມັນກໍຖືວ່າໂອເຄແຫຼະອັນນີ້ເນາະ ມັນຫຼັງບັກໃຫຍ່ນະ. ເດ້ ມີກົບ ມີກະປູ ມີອັນນີ້ແລ້ວ ມີຫອຍ ກົບຕົວໜຶ່ງ ແມ່ພີ່ນ້ອງ. ຢູ່ນີ້ກໍມີຫອຍອີກ. ນີ້ບໍ່ ເຈົ້າໄປງົມອັນນີ້ຫະ? ຕຸ້ຍຄັກໄດ໋ຫອຍດຽວນີ້ ພຸ້ນມັນເຕັມຄັກໄດ໋. ເອົາໄປງົມອັນນີ້ ແມ່ພີ່ນ້ອງ ຫອຍເນາະ ໄປງົມອັນນີ້ລາວໄດ້ບັກຫຼາຍນີ້ເນາະ ພໍ່ແມ່ພີ່ນ້ອງ. ຊາວນາງກໍໄດ້ມາຫາທາງຍາຍແກ້ວລາວ ມາເບິ່ງເຮືອນ ມາຖາມຄວາມຮູ້ສຶກລາວແຫຼະ ພໍ່ແມ່ພີ່ນ້ອງ ແລ້ວກະຊື້ອັນແປ້ງນົວ ໝາກເຜັດ ແລ້ວກະປາກະປ໋ອງ ມີໄຂ່ ໝີ່ ເຫັດເຂັມ ແລ້ວກະມີໝີ່ ມີເຫັດເຂັມ ສາວນາງກະຊື້ມາໃຫ້ຍາຍລາວ ພໍໄດ້ແກງກິນກັບລູກກັບຫຼານລາວແຫຼະ ພໍ່ແມ່ພີ່ນ້ອງ ສາວນາງກະເນາະ ກະສົງສານລາວ ກະດີໃຈນຳລາວ ບາດນີ້ລາວມີເຮືອນມີຊານແຫຼະ ສາວນາງກະໄດ້ ສາວນາງກະຂໍພາວະນາ ຢາກໃຫ້ລາວມີເຮືອນມີຊານ ຢາກໃຫ້ມີຜູ້ຊ່ອຍແຫຼະ ແຕ່ກີ້ກະໄດ້ ພໍ່ແມ່ພີ່ນ້ອງ ເພາະວ່າອີ່ຕົນເພິ່ນ ເພິ່ນຢູ່ກະຕູບນ້ອຍໆນີ້ ສາວນາງກະຄິດເຫັນແບບຊີວິດຂອງສາວນາງແຫຼະ ບາດນີ້ມີທາງແມ່ໃຫຍ່ໃຈດີເພິ່ນຊ່ອຍເຮັດເຮືອນເຮັດຊານ ທາງຊ່ອງເຂົາ ບ່າວໂອກະຊ່ອງຫຼາຍໆຄົນ ພໍ່ແມ່ພີ່ນ້ອງ ເພິ່ນກະເລີຍໄດ້ມາເຮັດເຮືອນເຮັດຊານໃຫ້ລາວ ສາວນາງກະປ້າດີມົກດີໃຈ ພໍ່ແມ່ພີ່ນ້ອງ ກະແບບວ່າດີໃຈສຸດໆເລີຍຕອນນີ້ເນາະ ດີໃຈນຳລາວ ເພາະວ່າລາວໄດ້ບ່ອນຢູ່ບ່ອນເຊົ່າໃໝ່ແລ້ວ ພໍ່ແມ່ພີ່ນ້ອງ. ຊັ້ນກະ ສາວນາງກະຂໍຂອບມົກຂອບໃຈທາງແມ່ລາມາ ແລ້ວກະທາງເອື້ອຍຄຳປຸ້ຍເດີ ທີ່ຝາກເງິນໃຫ້ນ້ອງເປັນສະພານບຸນ ໃຫ້ລູກເປັນສະພານບຸນໃນມື້ນີ້ ກະຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ຄິດສິ່ງໃດໃຫ້ໄດ້ສິ່ງນັ້ນ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ການງານການເງິນກະຂໍໃຫ້ຈະເລີນຮຸ່ງເຮືອງເດີເອື້ອຍເດີ ພ້ອມດ້ວຍກັບແມ່ລາມາ ໃຫ້ມີແຕ່ສຸກກາຍສະບາຍໃຈ ການເງິນການຄຳໄປທາງໃດກະໃຫ້ຕົກຂຸມເງິນຂຸມຄຳເດີ ແມ່ລາມາກັບເອື້ອຍ ກະຂໍໃຫ້ສຸຂະພາບຮ່າງກາຍແຂງແຮງ ແຂງແຮງ ໃຫ້ອາຍຸໝັ້ນຂວັນຍືນ ບັນຍືນ ສາທຸ. ເອົາ ສຳລັບຄລິບນີ້ ສາວນາງກະຊິຈົບໄວ້ຊ່ຳນີ້ ພໍ່ແມ່ພີ່ນ້ອງກະຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກະຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກະຊິຈົບໄວ້ຊ່ຳນີ້ ກະຖ້າຕິດຕາມອີກຄລິບໜ້າ ເປັນຈັ່ງໃດ ສາວນາງກະຊິຖ່າຍລົງໄປໃຫ້ພີ່ໃຫ້ນ້ອງເບິ່ງຄືເກົ່າ ພໍ່ແມ່ພີ່ນ້ອງ. ເອົາ ໂຕໃດສາວນາງເວົ້າຜິດກະຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ກະສະບາຍດີ.